ເຂົ້າໄປເຮັດນຳກັນ. ມື້ນີ້ຈະຕົ້ມເປັນຊີ້ນນ້ອຍເນາະ ຖົງສີບົວ. ນີ້ ຕົ້ມໃສ່ລູກຊີ້ນກັບຜັກບົ້ງຊື່ໆ ເດ້ນີ້. ມີລູກຄ້າເພິ່ນແຊັດມາບອກວ່າ ແຊບ ແຊບແບບບໍ່ຕ້ອງປຸງເພີ່ມຊີ້ນະ. ເພິ່ນກະສັ່ງອີກ. ສ່ວນຫຼາຍລູກຄ້າຫຼາຍຄົນຈະເວົ້າແບບນັ້ນເບິດເນາະ ຈະແຊັດມາບອກວ່າ ແຊບແຮງ ແຊບອີ່ຫຼີເດີເຂົ້າປຽກ ແບບບໍ່ຕ້ອງປຸງເພີ່ມ. ເຂົ້າປຽກແຊບສຳເລັດຮູບເນາະ. ໂຕນີ້ຊອງສີບົວຈະເປັນເສັ້ນນ້ອຍ ເປັນສູດກະດູກໝູເດີ ນົວໆ ແຊບ ແຊບ. ຕົ້ມນະ ມີແຕ່ 2 ນາທີກະໄດ້ກິນແລ້ວ ສະດວກ ສຸກງ່າຍ ໄດ້ກິນໄວ ທັນໃຈ. ຊື້ຫ້າຊອງ 100,000 ກີບ. ໂທຫາເພິ່ນໃຫ້. ລູກຄ້າສ່ວນຫຼາຍກະຈະຊື້ເທື່ອລະຫ້າລະ 10 ຊື້ເທື່ອລະຫ້າຊອງ ຫ້າຫໍ່ 100,000 ກີບ. ສ່ວນຫຼາຍກະລູກຄ້າກະຈະຊື້ເທື່ອລະຫ້າຫໍ່ 10 ຫໍ່. 10 ຫໍ່ກະມີແຕ່ 180,000. ໃຜທີ່ຢູ່ຫໍພັກ ຫ້ອງເຊົ່າ ຫຼືວ່າມັກຫິວຕອນດຶກ ເມົາຄ້າງ ສາຍເມົາຄ້າງ ແກ້ແຮ້ງ ສະດວກ. ຕົ້ມມີແຕ່ 2 ນາທີ. ຕົ້ມໃສ່ລູກຊີ້ນຊື່ໆ ກະແຊບໆ. ສ່ວນຫຼາຍຂ້ອຍຈະມັກຕົ້ມໃສ່ໄຂ່ແລ້ວກະລູກຊີ້ນ ປະຢັດດີ. ຜັກມັນຕິດກັນ. ແຊບ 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 ເສັ້ນນຸ້ມໆ ນ້ຳຊຸບນົວໆ ແບບບໍ່ຕ້ອງປຸງເພີ່ມ. ບໍ່ໄດ້ອວຍເຂົ້າປຽກຕົວເອງເດີ ແຕ່ມັນແຊບອີ່ຫຼີໃດ໋. ລູກຄ້າຫຼາຍຄົນກໍຍັງກາຣັນຕີ. ແຮ່ງທຸກມື້ນີ້ນ້ຳມັນລົດແພງເນາະ ນ້ຳມັນຂຶ້ນ. ຊື້ເຂົ້າປຽກນີ້ໄປໄວ້ເດ ຈັ່ງບໍ່ເປືອງນ້ຳມັນລົດ. ເທື່ອມື້ໃດນ້ຳມັນລົດເບິດ ປະຢັດນ້ຳມັນລົດອີກນີ້ ຊື້ໄປຕຸນໄວ້ນີ້ ຢາກຍາມໃດກໍເອົາມາຕົ້ມກິນ. ຝາກອຸດໜູນແດ່ເດີທຸກຄົນ. ຢູ່ໃນຊອງກໍຈະມີຜົງປຸງລົດນີ້ ມີເສັ້ນເຂົ້າປຽກ ຫອມຈຽວ ໝາກເຜັດຈຽວ ນ້ຳຊຸບ ຫົວນ້ຳຊຸບເນາະ. ແຊບຖືກ ຂາຍຖືກກວ່ານີ້ບໍ່ມີອີກແລ້ວ ຂ້ອຍຂາຍຖືກສຸດເດີ. ຫໍ່ລະ 22,000 ກີບ ຫ້າຫໍ່ 100,000 ກີບ. ຄວາມວ່າມັນແຊບນະ ກິນທຸກມື້ກໍໄດ້. ຄືມື້ນີ້ຄືຢາກກິນເຂົ້າປຽກ ກະເອົາມາຕົ້ມກິນ. ຄືຢາກບອກວ່າມັນສະດວກ ມັນງ່າຍອີ່ຫຼີ ແລ້ວກໍມັນກໍແຊບນຳອີກ. ເຮົາມັກໃສ່ຫຍັງເຮົາກໍໃສ່ ຊື້ມາໃສ່ເນາະ. ເຮົາມັກໃສ່ໝູ ເຮົາກໍຕົ້ມໃສ່ໝູ, ເຮົາມັກໃສ່ໄກ່ ເຮົາກໍຕົ້ມໃສ່ໄກ່. ຄວາມວ່ານົວແຮງ ສົດຈົນນ້ຳມັນເບິດ ເບິ່ງນີ້ ຈົນນ້ຳແຫ້ງ.